ຮືອນຫຼັງນີ້ກໍພິເສດພີ່ນ້ອງເອີຍ ເພິ່ນແຕ້ມມາຮູບຄວາຍເນາະ ຮູບຄວາຍຢູ່ໃນບ້ານ ຢູ່ໃນເຮືອນເນາະ ຜະໜັງເຮືອນ. ເພິ່ນເຮັດນີ້ຫຼາຍຄັກເດ້ພີ່ນ້ອງເອີຍ ເຮືອນຂອງເພິ່ນນີ້. ນີ້ໜ້າຈະເປັນຮ້ານພີ່ນ້ອງເອີຍ ເພິ່ນຂາຍເຄື່ອງເນາະ ຮ້ານກະປະມານນີ້ພີ່ນ້ອງເອີຍ ໃນເຂດຊົນນະບົດ. ມີຫຼາຍສິ່ງຫຼາຍຢ່າງເພິ່ນຂາຍພີ່ນ້ອງເອີຍ. ເພິ່ນເຮັດປະມານນີ້ພີ່ນ້ອງເອີຍ ເພາະວ່າໂຕນີ້ມັນກັນແດດກັນຝົນໄດ້ ຝົນກະ ວິຖີຊົນນະບົດກະເພິ່ນເຮັດແບບນີ້ແຫຼະພີ່ນ້ອງເອີຍ ເພາະວ່າ ຄັນຮັ່ງມີນີ້ ມຸງກະເບື້ອງນີ້ ແມ່ນ ຍ້ອນທຸກຍາກແລ້ວຈຶ່ງເຮັດແນວນີ້ພີ່ນ້ອງເອີຍ. ນີ້ແຫຼະເນາະ ມີເຊ ແບບວ່າທຳມະຊາດເນາະ ໃກ້ໆກັບທຳມະຊາດເພິ່ນເຮັດ. ບ່ອນນີ້ເປັນບ່ອນເພິ່ນອາບນ້ຳເດ້ພີ່ນ້ອງ. ເບິ່ງ ມີສະບູຫຍັງແດ່ເພິ່ນອາບພີ່ນ້ອງ ກະມີຫຼາຍສິ່ງຫຼາຍຢ່າງເນາະ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ເຊິ່ງມື້ນີ້ເຮົາກະມາເລາະຊົມວິຖີຊົນນະບົດພີ່ນ້ອງ. ເຊິ່ງໝູ່ບ້ານນີ້ຢູ່ໄກຈາກຕົວເມືອງປະມານ 60 50 ກິໂລແມັດນີ້ແຫຼະ ບາງເທື່ອບໍ່ຮອດພີ່ນ້ອງ ບາງເທື່ອ 40 ນີ້ແຫຼະ ເຮົາເດີນທາງຈາກບ້ານເຮົາເນາະ. ເອົາ ຕອນນີ້ກະເຮົາມາຮັບຊົມນຳກັນພີ່ນ້ອງ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ນີ້ຈະເປັນໝູ່ບ້ານຊົນນະບົດພີ່ນ້ອງເອີຍ. ໝູ່ບ້ານນີ້ຍັງບໍ່ມີໃຜເຄີຍມາຖ່າຍ ເພາະວ່າມັນຢູ່ໄກກັບຕົວເມືອງເນາະ. ຢູ່ເລີ ດີ ເດາະແລະເຢັດນະ. ໂອ້ ເລິງກວ່າເຢັດເດີ. ດົງໄມ້ນະ. ເຮຖ່າຍທີ່ຊີວິດ. ເອົາ ຂຶ້ນເລີຍ ເຊົາເລີຍ. ເພິ່ນໄປຕັກນ້ຳນີ້ພີ່ນ້ອງເອີຍ. ເພິ່ນໄປຕັກນ້ຳຫ້ວຍເນາະ ນ້ຳຫ້ວຍໃກ້ໆບ້ານນີ້ແຫຼະ. ເອົາ ອັນນີ້ກໍເປັນເຮືອນຂອງເພິ່ນເນາະ. ໝູ່ບ້ານກະປະມານນີ້ແຫຼະພີ່ນ້ອງເອີຍ. ນີ້ຈະເປັນຕົ້ນໝາກພ້າວເນາະ ໝູ່ບ້ານດັ້ງເດີມ. ໂອ້ ເຮືອນນີ້ກໍງາມເລີຍພີ່ນ້ອງ ມັນທາສີ. ນີ້ຈະເປັນຄອກງົວເດ້ພີ່ນ້ອງ. ຫຼັງຈາກເພິ່ນໄປລ້ຽງແລ້ວ ເພິ່ນກະມາຂັງໄວ້ຢູ່ນີ້ເນາະ. ມື້ອື່ນເພິ່ນກະມາປ່ອຍອີກເນາະ ປະມານ 10 ໂມງ 9 ໂມງນີ້ແຫຼະ. ເອົາ ເຮົາກະມາເລາະຊົມກັນຕໍ່ພີ່ນ້ອງເອີຍ. ໝູ່ບ້ານນີ້ແທບຈະໄກຈາກຕົວເມືອງພີ່ນ້ອງເອີຍ ບໍ່ມີໃຜເຄີຍມາຖ່າຍເລີຍ. ໝູ່ບ້ານນີ້ກະໝູ່ບ້ານເກົ່າແກ່ເນາະ ຕົ້ນໝາກພ້າວກະໃຫຍ່ເດ້ພີ່ນ້ອງເອີຍ. ສະບາຍດີເນາະ. ນີ້ໜ້າຈະເປັນຜູ້ສາວເນາະ ຜູ້ສາວບ່ອນນີ້ບໍ່? ຜູ້ສາວບ່ອນນີ້ບໍ່? ກະໂມດວັນນີ້ບໍ່? ເລດິດົງກະໂມດຍາວິລຍາ ປະກີ ເຄື່ອງເດກະໂມດຍາ ຍາກະໂມດມັນຢູ່ ປີຣຽງ ບໍ່ແມ່ນຜູ້ສາວ ແມ່ຮ້າງເນາະ. ເປເລະໂດນນຸມປຸຍເດີວິລຍາລະ ສຸນວາບັງນຸມປຸຍ ໂດນເຢັດເດີກອລະ ເດີເຢັດເດີ. ນີ້ເປັນໝູ່ບ້ານ ນີ້ຈະເປັນຜູ້ສາວເດ້ພີ່ນ້ອງເອີຍ ເຂດຊົນນະບົດ ຄືວ່າບໍ່ມີຜູ້ສາວຫັ້ນລະ ຂອງເດັກນ້ອຍ. ບັນຍາກາດຍາມແລງກະປະມານນີ້ແຫຼະ. ນີ້ໜ້າຈະເປັນຮ້ານພີ່ນ້ອງເອີຍ ເພິ່ນຂາຍເຄື່ອງເນາະ. ຮ້ານກະປະມານນີ້ພີ່ນ້ອງ ໃນເຂດຊົນນະບົດ. ຕອນນີ້ເຂົາເຈົ້າປິດໄວ້ ເວລາມີຄົນມາຊື້ເພິ່ນກະເປີດອີກເນາະ. ແມ່ນແລ້ວ ຂາຍເຄື່ອງ. ຂ້າງໃນກະມີຫຼາຍສິ່ງຫຼາຍຢ່າງນະພີ່ນ້ອງເອີຍ ມີຫຼາຍສິ່ງຫຼາຍຢ່າງເພິ່ນຂາຍພີ່ນ້ອງເອີຍ. ເຮົາກະຈະມາເບິ່ງບ່ອນທີ່ເພິ່ນອາບນ້ຳເນາະ ພຸ້ນຢູ່ຫ້ວຍພຸ້ນນັ້ນແຫຼະພີ່ນ້ອງເອີຍ ຫຼາຍຄົນກະໄປອາບຢູ່ຫັ້ນເລີຍ. ບ້ານກະຈະເປັນບ້ານດັ້ງເດີມ. ສະບາຍດີ ກຳລັງເຮັດຫຍັງນີ້? ໂອ້ ເຂົາກຳລັງຫຼິ້ນເດ້ພີ່ນ້ອງເອີຍ ເດັກນ້ອຍກຳລັງຫຼິ້ນເດ້ ບໍ່ຕ້ອງຢ້ານ ຕ້ອງຢ້ານ. ອ້າວ ຕະເລີຍ ຈົ່ງກ່ອນ ເດັກນ້ອຍຫຼິ້ນເດ້ ໃນເຂດຊົນນະບົດກະປະມານນີ້ແຫຼະພີ່ນ້ອງເອີຍ. ນີ້ໜ້າຈະເປັນບ່ອນເຂົາເກືອໝູເນາະ. ສະບາຍດີ ສະບາຍດີ. ເຮັດຫຍັງນໍນີ້? ເຮັດຫຍັງນໍ? ເຮັດເຮືອນນະ. ອໍ ເຮັດເຮືອນເນາະ. ເຈົ້າ ເຈົ້າ. ມຸງເຮືອນນີ້ ຫ້ຳເຮືອນຈະ ອໍ ຈະໂຮງເຂົ້ານີ້ ໄມ້ຫຍ້າ ເອົາຫຍ້າເນາະ ເວລາກັນແດດກັນຝົນ ພີ່ນ້ອງເອີຍ ເພິ່ນເຮັດນີ້. ເອົາເຮັດເລີຍ ຕະເລີຍ ຕະເລີຍ. ຕະເລີຍ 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 ເຮັດເລີຍ ເຮັດເລີຍ. ເພິ່ນກຳລັງເຮັດ ອັນນີ້ກໍຄືກ້ອງຖ່າຍ ເຮົາກຳລັງຖ່າຍຄລິບຢູ່. ອ້າວ ສະບາຍດີລຸງ ສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ ເຮັດເລີຍ ເຮັດເລີຍ. ເອົາໄມ້ຕານແດ່ຖ່າຍ ຖ່າຍ ໄມ້ຕານ ຖ່າຍຕັ້ງ ລະເບີດ ເຮັດເລີຍ ເຮັດເລີຍ. ເຮົາຢາກເຫັນເພິ່ນເຮັດນະ. ວິຖີຊີວິດຂອງເຂົາເຈົ້າເຮັດນີ້ ບ້ານນອກຂອງລາວຈະແບບນີ້ ເພິ່ນເຮັດປະມານນີ້ພີ່ນ້ອງເອີຍ ເພາະວ່າໂຕນີ້ມັນກັນແດດກັນຝົນໄດ້ ຝົນກະ ວິຖີຊົນນະບົດກະເພິ່ນເຮັດແບບນີ້ແຫຼະພີ່ນ້ອງເອີຍ ເພາະວ່າ ຄັນຮ່າງມີນີ້ ມຸງກະເບື້ອງນີ້ ແມ່ນ ຍ້ອນທຸກຍາກແລ້ວຈຶ່ງເຮັດແນວນີ້ພີ່ນ້ອງເອີຍ. ອາໄສຫາແຖວທຳມະຊາດເນາະ. ປະມານມື້ໜຶ່ງຈັກອັນຊິໄດ້? ມື້ໜຶ່ງ ແມ່ນ ໂອ້ຍ ນີ້ເຮັດແຕ່ເຊົ້ານີ້ ພໍດີຊ່ຳນີ້ ຮອດ 30. ໂອ້ ໄວເດ້ພີ່ນ້ອງ ເພິ່ນເຮັດໄດ້ ນ້ອງຈະເຮັດນີ້ ຫົກອັນນີ້. ເຈົ້າ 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 ເອົາ ເຮັດເລີຍ ເຮັດເລີຍ. ຄລິບນີ້ເປັນຄລິບຄັ້ງແລກທີ່ວ່າເຫັນເພິ່ນເຮັດໂຕນີ້ເນາະ. ໃນໝູ່ບ້ານນີ້ເຂົາເຈົ້າກໍຍັງໃຊ້ແບບນີ້ຢູ່ພີ່ນ້ອງເອີຍ ແບບວ່າເພິ່ນວ່າຢາກໄດ້ ຢາກໃສ່ສັງກະສີກະເບື້ອງຢູ່ ແຕ່ວ່າບໍ່ມີເງິນເນາະ ເພາະວ່າຍ້ອນທຸກຈົນ ເພິ່ນກໍເລີຍເຮັດແບບດັ້ງເດີມ ຄືແຕ່ບູຮານເນາະ. ເພິ່ນກຳລັງແບກນ້ຳຢູ່ເດ້ພີ່ນ້ອງເອີຍ ໄປເລີຍ. ບັນຍາກາດຍາມແລງກະໃນເຂດຊົນນະບົດກະປະມານນີ້ເດ້ພີ່ນ້ອງເອີຍ. ເພິ່ນກະໄປຕັກນ້ຳເນາະ. ຕອນນີ້ເພິ່ນກຳລັງເຮັດອັນນັ້ນເດ້ ແນວໃດເອີ້ນ ຕິບເຂົ້າເນາະ ເຮັດຕິບເຂົ້າ. ເຮົາກະມາເບິ່ງຢູ່ແຄມຫ້ວຍແຄມເຊເນາະ. ເພິ່ນກະມັດຄວາຍເນາະ ຫຼັງຈາກລ້ຽງແລ້ວ ເພິ່ນກະມັດອີກ ນີ້ກະເພິ່ນມັດຄວາຍໄວ້ເນາະ. ກະປະມານນີ້ແຫຼະພີ່ນ້ອງ ເພາະວ່າຢູ່ນັ້ນກະມີຫ້ວຍແຫຼະເນາະ ມີເຊ ແບບວ່າທຳມະຊາດເນາະ ໃກ້ໆກັບທຳມະຊາດເພິ່ນເຮັດນະພີ່ນ້ອງ. ຜູ້ສາວຫຼືແມ່ເຖົ້າອັນນັ້ນນະ ໂມດບໍ່? ນີ້ໜ້າຈະເປັນຫ້ວຍເດ້ພີ່ນ້ອງເອີຍ ຫ້ວຍ ໜ້າໄດ້ເອີ້ນຫ້ວຍສະປານເນາະ. ຢູ່ນີ້ກະຫ້ວຍ ຢູ່ນີ້ກະເປັນໝູ່ບ້ານຄົນນະພີ່ນ້ອງເອີຍ ເປັນໝູ່ບ້ານຄົນ ກະປະມານນີ້ແຫຼະ ມັນເປັນແກ້ງ ເປັນອັນນັ້ນນະ ກະປະມານນີ້ແຫຼະພີ່ນ້ອງເອີຍ. ບ່ອນນີ້ເຂົາເຈົ້າກະອາບນ້ຳເນາະ ທາງລຸ່ມນີ້ແມ່ນຜູ້ຍິງ ແມ່ຍິງອາບນ້ຳ ສ່ວນທາງເທິງນີ້ກະຜູ້ຊາຍເພິ່ນອາບນ້ຳພີ່ນ້ອງເອີຍ. ບ່ອນນີ້ເປັນບ່ອນເພິ່ນອາບນ້ຳເດ້ພີ່ນ້ອງ ເບິ່ງ ມີສະບູຫຍັງແດ່ເພິ່ນອາບພີ່ນ້ອງ ກະມີຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຈະເປັນຢາສີຟັນ ແລ້ວກະສະບູຂອງເພິ່ນກະປະມານນີ້ພີ່ນ້ອງເອີຍ ໃນເຂດຊົນນະບົດເຂົາເຈົ້າອາບນ້ຳ. ນີ້ກໍຄືທີມງານເຮົາເນາະ. ທາງນີ້ໜ້າຈະເປັນຜູ້ບ່າວອາບນ້ຳເນາະ ແຕ່ວ່າທາງໃຕ້ນີ້ກໍເປັນຜູ້ຍິງນີ້ພີ່ນ້ອງເອີຍ. ນີ້ໜ້າຈະເປັນເຮືອນເນາະ ເດັກນ້ອຍເຂົາເຈົ້າເຮັດເປັນເຮືອນບ່ອນຫຼິ້ນພີ່ນ້ອງເອີຍ. ໂອ້ ມີປະຕູຄັກແນ່ເນາະ ມີປະຕູນີ້. ນີ້ກໍເປັນບ່ອນຫຼິ້ນຂອງເພິ່ນ ກໍປະມານນີ້ ເດັກນ້ອຍໃນເຂດຊົນນະບົດພີ່ນ້ອງເອີຍ. ນີ້ກໍເປັນເຮືອນຊານບ້ານຊ່ອງ ແຖວນີ້ກໍຈະປະມານນີ້ແຫຼະພີ່ນ້ອງເອີຍ. ເຮືອນຫຼັງນີ້ກໍພິເສດພີ່ນ້ອງເອີຍ ເພິ່ນແຕ້ມມາຮູບຄວາຍເນາະ ຮູບຄວາຍຢູ່ໃນບ້ານ ຢູ່ໃນເຮືອນເນາະ ຜະໜັງເຮືອນ. ເພິ່ນເຮັດນີ້ຫຼາຍຄັກເດ້ພີ່ນ້ອງເອີຍ ເຮືອນຂອງເພິ່ນນີ້. ເຮືອນກະປະມານນີ້ເດ້ພີ່ນ້ອງເອີຍ ເຮືອນງາມເດ້ ເຮັດແບບຫຼັງເດີມນີ້. ເບິ່ງເມຍເຮົາມັນເຈັບ ມີຢາບໍ່? ບໍ່ຮູ້ເດ້ ບໍ່ມີຢາເດ້. ເປັນເຈົ້າມີຢາ ໂອ້ ເຮົາທຸກແລ້ວນີ້ເນາະ. ບໍ່ມີຢາ ເຮົາກະມາຖ່າຍວິຖີຊີວິດນີ້. ເພິ່ນຖາມເຮົາວ່າຢາກໄດ້ຢາເນາະ ມັນເຈັບແບບໃດວະ? ເຈັບນີ້ ເຈັບໃນຕີນນະ ເຈັບຕີນນີ້ ເຈັບຢູ່ໃນນະ ມືຢູ່ບັດນີ້ນີ້. ຢູ່ບັດນີ້ເຈັບນີ້ ເຫັນນີ້ເຈັບນີ້ ເຈົ້າຂຶ້ນເບິ່ງ ນີ້ເຈັບຢູ່ນີ້ ເຮັດບໍ່ໄດ້. ເພິ່ນເຈັບເດ້ພີ່ນ້ອງເອີຍ. ເຮັດບັກຕົ້ນບໍ່ໄດ້. ເຮົາກະເຮັດບໍ່ເປັນຄືກັນເດ້. ນີ້ກໍຄືເຂດຊົນນະບົດ ກະປະມານນີ້ເດ້ພີ່ນ້ອງເອີຍ. ຕົ້ນມະຂາມເນາະ ມັນໃຫຍ່ອີ່ຫຼີແຕ່ເກົ່າ. ຕອນນີ້ກະຊິເລີ່ມມືດໆແລ້ວນະພີ່ນ້ອງ ເພາະວ່າຊິຮອດ 6 ໂມງແລ້ວ. ບາງຄົນເຂົາເຈົ້າກະເປີດໄຟແລ້ວເນາະ. ຢູ່ບ້ານນີ້ເຂົາເຈົ້າກະມີໄຟຟ້າໃຊ້ຄືກັນເດ້. ບາງຄົນກະເມືອຈາກເຮັດໄຮ່ເຮັດສວນເນາະ.